ເບິ່ງຂາກ່ອນພີ່ນ້ອງເອີຍ. ທີແລກຄິດວ່າສຽມຢູ່ນີ້ ມາເບິ່ງບໍ່ເຫັນສຽມ ຈັກໄປທາງໃດສຽມກໍໄດ້. ໂອ້ ຕ້ອງໄດ້ຂຸດກັບມີດເອົາແຫຼະພີ່ນ້ອງເອີຍ ມື້ນີ້. ໂອ້ຍ ເຈາະຫີນເລີຍພີ່ນ້ອງເອີຍ. ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ ບໍ່ໃສ່ຫຼາຍດອກ. ພໍ. ພີ່ນ້ອງເອີຍ ມື້ນີ້ຕື່ນແຕ່ເຊົ້າແດ່ມື້ນີ້ ຕື່ນແຕ່ເຊົ້າເລີຍ ນຸກໜຶ້ງເຂົ້າ ພີ່ນ້ອງເອີຍ. ມື້ນີ້ມີເມນູພິເສດເດີມື້ນີ້. ຫຼັງຈາກທີ່ວ່າເຮົາຊ່ວຍເຂົ້າຊ່ວຍນ້ຳຮຽບຮ້ອຍແລ້ວພຸ້ນແຫຼະພີ່ນ້ອງເອີຍ ພາກັນຊິເຮັດແກງອ່ອມບ່ອນເຕົາໃສ່ຫອຍ ຫອຍກົ້ນແຫຼມ ຫອຍເຊ ພີ່ນ້ອງເອີຍ ເມນູມື້ນີ້. ຊ່ວງນີ້ກໍຍັງເຝົ້າໝໍ້ເຂົ້າກ່ອນພີ່ນ້ອງເອີຍ ເຝົ້າໝໍ້ເຂົ້າຈັກໜ້ອຍຊ່ວຍ ປະອີກປະມານ 10 ນາທີ ຫຼັງຈາກທີ່ວ່າເຮົາຊິກແລ້ວເນາະ. ຕອນທີແລກສາວໂດນາກໍບໍ່ທັນອັດຄລິບໃຫ້ພີ່ໆນ້ອງໆເຮົາເບິ່ງ ຊ່ວງທີ່ວ່າດັງຟືນດັງໄຟ ໜຶ້ງເຂົ້າທີແລກເນາະ. ຕັດພາບມາຕອນທີ່ວ່າຊິກເຂົ້າຮຽບຮ້ອຍແລ້ວພີ່ນ້ອງເອີຍ. ຈັກໜ້ອຍອີກ ປະອີກຈັກ 10 ນາທີ ຈັ່ງຊິໄດ້ຊ່ວຍ. ຫຼັງຈາກທີ່ວ່າເຮົາຊ່ວຍເຂົ້າຊ່ວຍນ້ຳແລ້ວ ເມນູເຮົາມື້ນີ້ກໍຄືວ່າແກງອ່ອມບ່ອນເຕົາໃສ່ຫອຍ ຫອຍກົ້ນແຫຼມ ຫອຍເຊ ພີ່ນ້ອງເອີຍ. ມາ ບັດນີ້ໄດ້ເວລາຊ່ວຍເຂົ້າແລ້ວພີ່ນ້ອງ ມາຊ່ວຍເຂົ້ານຳກັນເລີຍພີ່ນ້ອງເອີຍ. ເມນູເຮົາມື້ນີ້ ແກງອ່ອມບ່ອນເຕົາພີ່ນ້ອງເອີຍ ບ່ອນເຕົາທີ່ວ່າໄປຫາກັນມື້ນັ້ນແຫຼະ ບ່ອນເຕົາ. ເມນູເຮົາມື້ນີ້ກໍຄືແກງອ່ອມບ່ອນເຕົາພີ່ນ້ອງເອີຍ ແກງອ່ອມບ່ອນເຕົາໃສ່ຫອຍ ໃສ່ຫອຍເຊ ຫອຍກົ້ນແຫຼມພີ່ນ້ອງເອີຍ. ອຸປະກອນເຮົາກໍໃສ່ເຂົ້າເບືອເອົາ ກັບຫົວສີໄຄ ພໍດີແຈ້ງຈ່າງປາງໄດ້ເນາະ. ໄຂຕູ້ກ່ອນ ໄຂຕູ້ບ້ານຕູ້ເຮືອນ. ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ ພີ່ໆນ້ອງໆເຮົາ ມາທັກທາຍສະບາຍດີກັນຍາມມື້ເຊົ້າເນາະ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິຢູ່ພາຍໃນປະເທດ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາເດີ ພີ່ໆນ້ອງໆເຮົາ ມື້ນີ້ກະມາພົບມາພໍ້ກັນອີກແລ້ວພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ ຊິພາພີ່ໆນ້ອງໆເຮົາເຂົ້າຄົວມື້ນີ້ພີ່ນ້ອງເອີຍ ບໍ່ໄດ້ໄປທາງໃດເນາະ ຟັງເບິ່ງສີສວຍໆ ຖ້າວ່າບໍ່ຂ້ອງບໍ່ຄາອັນໃດກະຊິໄດ້ໄປວຽກເນາະ ມື້ນີ້ເລີຍວ່າລຸກແຕ່ເຊົ້າແດ່ພີ່ນ້ອງເອີຍ ໄປພີ່ນ້ອງ ມື້ນີ້ໄປເຂົ້າຄົວນຳກັນ ມື້ນີ້ພີ່ນ້ອງເອີຍ ໄປທຳເມນູແກງອ່ອມບ່ອນເຕົ່າພີ່ນ້ອງເອີຍ ແກງອ່ອມບ່ອນເຕົ່າໃສ່ຫອຍ ໃສ່ຫອຍເຊພີ່ນ້ອງເອີຍ ຫອຍເຊ ຫອຍກວດແຫຼມກັນ ໄປ ເຂົ້າມາທາງໃນຍັງມືດແດ່ແຫຼະພີ່ນ້ອງເອີຍ ເພາະວ່າຫອຍເຊແຕ່ພຸ້ນແຫຼະ ແຕ່ຊ່ວງອັດຄອນພຸ້ນແຫຼະພີ່ນ້ອງເອີຍ ຫອຍເຊກະຍັດໄວ້ໃນຕູ້ເຢັນ ປະທາງຂ້າງນອກກະຢ້ານວ່າເພິ່ນເນົ່າເດ້ ປະໄວ້ດົນ ນີ້ ຫອຍເຊພີ່ນ້ອງ ຫອຍເຊ ເຮັດເມນູຍາມເຊົ້ານະ ອ່ອມຫອຍເຊພີ່ນ້ອງເອີຍ ອ່ອມຫອຍເຊໃສ່ບ່ອນເຕົ່າ ບ່ອນເຕົ່າ ອ່ອມຫອຍເຊ ຍາມເຊົ້າພີ່ນ້ອງເອີຍ ທັນລ້າງໜ້າລ້າງຕາເນາະ ມາກຽມເຄື່ອງກັນກ່ອນພີ່ນ້ອງເອີຍ ມາກຽມເຄື່ອງປະໄວ້ເນາະ ຄ້າງໝໍ້ປະໄວ້ກ່ອນ ຖ້າບໍ່ຄ້າງປະໄວ້ຢ້ານເພິ່ນເປື່ອຍຍາກເດ້ ຈັກປະມານ 10-20 ນາທີເນາະ ພໍດີລ້າງໜ້າແລ້ວມາເຮັດເມນູນຳກັນເລີຍເນາະ ພີ່ໆນ້ອງໆເຮົາ ໄປ ກ່ອນອື່ນກະຝາກກົດໄລ ກົດແຊ ກົດຕິດຕາມຊ່ອງສາວໜູນາເດີ ພີ່ໆນ້ອງໆເຮົາ ເພື່ອເປັນກຳລັງແຮງຈິດແຮງໃຈ ໄດ້ນຳອັບເດດເອົາຄລິບໃໝ່ໆມາໃຫ້ພີ່ໆນ້ອງໆເຮົາໄດ້ເບິ່ງໄດ້ຊົມ ພາບບັນຍາກາດວິຖີຊີວິດເຂດຊົນນະບົດ ວິຖີຊີວິດຊົນນະບົດເຂດລາວໃຕ້ເດີ ພີ່ໆນ້ອງໆເຮົາ ໄປພີ່ນ້ອງ ໄປ ກ່ອນອື່ນໄປຫຼອກບ່ອນເຕົ່າກັນກ່ອນເນາະ ກ່ອນອື່ນເຮົາກໍໄປຫຼອກບ່ອນເຕົ່າກ່ອນພີ່ນ້ອງເອີຍ ພາບກໍຢາກມົວແດ່ເນາະ ຕອນເຊົ້າແດ່ພີ່ນ້ອງເອີຍ ບໍ່ທັນໄດ້ຮັບແສງເນາະ ໄປ ເຊັດຖ່ານກັນກ່ອນພີ່ນ້ອງເອີຍ ຕື່ມຖ່ານກ່ອນ. ຕັ້ງໝໍ້ນ້ຳປະກ່ອນເນາະ ດຽວເຮົາຕ້ອງໄປຫຼອກບ່ອນເຕົ່າ. ໂອເຄ ໃສ່ຫຼາຍ ນ້ຳສ່ຳນີ້ກໍໂອເຄແລ້ວ. ໄປ ອຸປະກອນບ່ອນເຕົ່າເຮົາມື້ນີ້ ການລ້າງກ່ອນເນາະ. ໂອເຄ ບາດນີ້ ໄປພີ່ນ້ອງ ຫຼອກບ່ອນເຕົ່ານຳກັນ. ດອກອອກໃຍມັນ ໃຍເປືອກ ດອກອອກໃຍເປືອກມັນ. ເອົາສ່ຳພໍດີ ແກ່ຫຼາຍກໍບໍ່ຢາກແຊບເນາະ ຕອນຈັ່ງຊີ້ພີ່ນ້ອງເອີຍ. ໂອ້ ມື້ນີ້ກໍສະພາບອາກາດພໍດີຢູ່ພີ່ນ້ອງເອີຍ ມື້ນີ້ບໍ່ເຖິງຂັ້ນວ່າໜາວແຮງເນາະ ຫຼືວ່າເປັນຍ້ອນວ່າແສງແດດເລີ່ມອອກແລ້ວບໍ່? ຕ້ອງຕື່ນມາແຕ່ເຊົ້າ ຊ່ວງປະມານສ່ຳ 4 ໂມງ 5 ໂມງ ໜາວເດ້ພີ່ນ້ອງເອີຍ 3 ໂມງ 4 ໂມງເຊົ້າໜາວ ນີ້ກໍຊ່ວຍແດ່ເລີຍ ເພື່ອ ກໍພໍດີວ່າຊ່ວຍແດ່ພີ່ນ້ອງເອີຍ ມື້ນີ້ກໍຕອນຊິຊ່ວຍໆຈັ່ງຊີ້ກໍຮູ້ສຶກວ່າແດດອອກ ແລ້ວກໍອຸ່ນ ອົບອຸ່ນແດ່ເນາະມື້ນີ້ເນາະ. ແຕ່ເຊົ້າຕອນທີ່ສາວໜູນາລຸກໜຶ້ງເຂົ້າ ໂອ້ຍ ໜາວແຮງແທ້ພີ່ນ້ອງເອີຍ. ຈັບນ້ຳຈົນເຢັນຈຽບເລີຍ ຈັບນ້ຳເກືອບເປັນນ້ຳແຂງພຸ້ນເລີຍ ເພາະວ່າຊ່ວຍໆຈັ່ງຊີ້ຫັ້ນແດດອອກ ເວລາທີ່ວ່າແດດອອກກໍຮູ້ສຶກວ່າ ຮ່າງກາຍຂອງເຮົາພົບໄອອຸ່ນເນາະ ກໍບໍ່ໜາວແຮງພີ່ນ້ອງເອີຍ. ຊ່ວງແຕ່ເຊົ້າມາຫັ້ນໜາວ ຊ່ວງທີ່ວ່າ 4 ໂມງເຊົ້າ ມື້ນີ້ຕື່ນແຕ່ເຊົ້າເດ້ພີ່ນ້ອງເອີຍ. ຕາມແຜນກໍຄືວ່າແຫຼະ ວ່າຊິໄປຊ່ອຍສາວນິດເພິ່ນມື້ນີ້ ຊ່ອຍສາວນິດເພິ່ນ ໄປສວນສາວນິດ ກໍເລີຍວ່າທຳເມນູແກງບ່ອນເຕົາໃສ່ຫອຍກ່ອນພີ່ນ້ອງເອີຍ ກິນອາຫານເຊົ້າກ່ອນເນາະ. ອາຫານພື້ນບ້ານ ເມນູ ບໍ່ຮູ້ວ່າແຕ່ລະໝ່ອງແຕ່ລະບ່ອນຊິໜາວຄືກັນກັບເຂດສາວໜູນາຢູ່ບໍ່ເນາະ ເພາະວ່າເຂດສາວໜູນານີ້ຕື່ນມາແຕ່ເຊົ້າ ຊ່ວງເດິກເນາະ 3 4 ໂມງ ຫາ 5 ໂມງ ອາກາດໜາວ ແຕ່ມາຊິຊ່ວຍໆແດ່ ປະມານ 6 ໂມງ ກໍແສງແດດເລີ່ມອອກ ກໍອາກາດກໍອຸ່ນແດ່ພີ່ນ້ອງເອີຍ. ນີ້ຕ່ອຍຫອຍແລ້ວ ເປື່ອຍໆ ເຮົາຈັ່ງກັບມາແກງພີ່ນ້ອງເອີຍ. ໄປຕ່ອຍຫອຍນຳກັນບັດນີ້. ໄປພີ່ນ້ອງ ໄປຕ່ອຍກົ້ນຫອຍນຳກັນ. ມາຕ່ອຍທາງນອກພີ້ແຫຼະພີ່ນ້ອງເອີຍ. ຫອຍກໍແຕ່ງວດໄປອັດພອນພຸ້ນແຫຼະ ຍັດໄວ້ໃນຕູ້ ຍັດໄວ້ໃນຕູ້ເຢັນເອົາ ໄວ້ປະໄວ້ກິນໄດ້ດົນພີ່ນ້ອງເອີຍ. ໄປຈັ່ງຊັ້ນ ຫອຍກໍ ອຍຮຽບຮ້ອຍພີ່ນ້ອງເອີຍ ເອົາລະ ເອົາໄຂ່ເພິ່ນອອກກ່ອນ. ລ້າງສອງສາມນ້ຳຕາມເຄີຍພີ່ນ້ອງເອີຍ ລ້າງສອງນ້ຳສາມນ້ຳຕາມເຄີຍ. ພີ່ນ້ອງເອີຍ ເກັບຜັກບົວ ເກັບຜັກຫອມກ່ອນ ເກັບຜັກຫອມໃສ່ ລອກໃບຜັກບົວ ມາລອກໃບຜັກບົວພີ່ນ້ອງເອີຍ. ໄປ ໂອເຄ ສ່ຳນີ້ລະ. ໂອ້ ຍອດໃບຜັກອີ່ຕູ່ກະຫຽນຄັກແທ້ພີ່ນ້ອງເອີຍ. ໃສ່ພໍໃຫ້ມັນຫອມພີ່ນ້ອງເອີຍ. ເບິ່ງຂ່າກ່ອນພີ່ນ້ອງເອີຍ. ທີແລກຄິດວ່າສຽມຢູ່ນີ້ ມາເບິ່ງບໍ່ເຫັນສຽມ ຈັກໄປທາງໃດສຽມກະໄດ້. ໂອ້ ຕ້ອງໄດ້ຂຸດກັບມີດເອົາແຫຼະພີ່ນ້ອງເອີຍມື້ນີ້. ໂອ້ຍ ເຈີຫີນເລີຍພີ່ນ້ອງເອີຍ. ສ່ຳນີ້ກະໂອເຄລະພີ່ນ້ອງເອີຍ ບໍ່ໃສ່ຫຼາຍດອກ. ພໍໃຫ້ມັນຫອມ ໄປ ເຮັດຫອມຈີນ ໃສ່ພໍໃຫ້ມັນຫອມພີ່ນ້ອງເອີຍ. ໄປ ໄປ ຕຳກະເບືອບາດນີ້. ທຸບຂ່າໃຫ້ມັນໝຸ່ນພີ່ນ້ອງເອີຍ. ຄ້າງປາໄວ້ພໍດີ. ເຈົ້າ ພໍດີນ້ຳບົກ ພໍດີນ້ຳບົກພີ່ນ້ອງເອີຍ. ດີເລີຍສ່ຳນີ້ ໂອເຄ. ຊີ້ນໄຂ່ຕາມລົງໄປ. ໂອ້ ກິ່ນຫອມເຂົ້າໃສ່ເລີຍພີ່ນ້ອງເອີຍ. ຖິ້ມເຄື່ອງເທດລົງໄປນີ້ ຜັກຫອມໃສ່ ສະໝຸນໄພໃສ່ ຖິ້ມສະໝຸນໄພໃສ່ ເປັນຂ່າ ເປັນຫົວສີໄຄ ຫອມຄຸຍໆຂຶ້ນມາ. ລືອ ເກືອກັບແປ້ງນົວ ຜົງຊູລົດ. ໃສ່ຜັກເລີຍ ຕາມນີ້ ຜັກຫອມບາດນີ້ ຖືວ່າສຳເລັດແລ້ວໄດ໋ບາດນີ້ເນາະ. ຟັງສຽງ ກິ່ນຫອມຂຶ້ນມາແລ້ວພີ່ນ້ອງເອີຍ ໃສ່ຜັກຫອມ. ວ້າວ ໂອເຄ ຮຽບຮ້ອຍບາດນີ້ພີ່ນ້ອງ ປົງເລີຍ. ປາດໂທ້ ກິ່ນຫອມພີ່ນ້ອງເອີຍ ກິ່ນຫອມເຍົາຍວນໃຈແທ້ໆ ບາດນີ້ຫິວເຂົ້າຂຶ້ນໂລດ ຫິວເຂົ້າຂຶ້ນກັບໝອງ ຂໍອະນຸຍາດຊິມກ່ອນເດີ. ໂອເຄ ແຊບ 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 ອະລ່ອຍ ມາເດີ. ຕັກກັນເລີຍ. ຖືວ່າສຳເລັດພີ່ນ້ອງເອີຍ. ແກງເມນູອ່ອມບອນ. ເມນູແກງອ່ອມບອນເຊົ້ານີ້ຖືວ່າສຳເລັດພີ່ນ້ອງເອີຍ. ພ້ອມຮັບປະທານໄດ້ ມາເດີ FC ພໍ່ແມ່ພີ່ນ້ອງ ລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນປະເທດ ແລະ ຕ່າງປະເທດ. ມາກິນນຳສາວໜູນາເດີມື້ນີ້ເນາະ ແກງອ່ອມບ່ອນພີ່ນ້ອງເອີຍ ອ່ອມບ່ອນເຕົ່າໃສ່ຫອຍ ຫອຍເຊ ຫອຍກົດແຫຼມພີ່ນ້ອງເອີຍ. ໄປພີ່ນ້ອງ ຄລິບນີ້ກະກາບຂອບອົກຂອບໃຈພໍ່ແມ່ພີ່ນ້ອງ ລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນເດີ ບໍ່ວ່າຊິເປັນຝັ່ງລາວ ແລະ ຝັ່ງໄທ ທີ່ເຂົ້າມາເບິ່ງມາຊົມ ມາຕິດຕາມຊ່ອງສາວໜູນາ ກະຂໍໃຫ້ທຸກໆຄົນຈົ່ງມີສຸຂະພາບເຂັ້ມແຂງແຂງແຮງເດີ ພີ່ໆນ້ອງໆເຮົາ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີ ພີ່ໆນ້ອງໆເຮົາ. ທຳທຸລະກິດການເງິນການງານອັນໃດກໍຂໍໃຫ້ປະສົບຜົນສຳເລັດ. ເດີນທາງໄປທາງໃດກໍຂໍໃຫ້ແຄ້ວຄາດປອດໄພ. ໄປພີ່ນ້ອງ ທ້າຍສຸດນີ້ກະຊິໄດ້ຈົບຄລິບພຽງສ່ຳນີ້ເດີ ພີ່ໆນ້ອງໆເຮົາ. ພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ໄປ ບາຍບາຍ.